ກາບທັກທາຍສະບາຍດີທຸກຄົນ ມື້ນີ້ພົບກັບຕູ້ສະຫວັນບ່າວລະເມີດເນາະ. ນີ້ກໍເປີດນ້ຳຄືເກົ່າພີ່ນ້ອງເອີຍ ເປີດນ້ຳເປັນມື້ສຸດທ້າຍທີ່ເຮົາຢູ່ສວນທຸລຽນນີ້ເນາະ ຢູ່ພະເຍົານີ້ພີ່ນ້ອງ. ດຽວໄປເບິ່ງພາບບັນຍາກາດໄປເປີດນ້ຳ. ພີ່ນ້ອງ ເຮົາເປີດນ້ຳໃສ່ຕົ້ນທຸລຽນ ໂອ້ຍ ມັນເປັນບັນຍາກາດວ່າຄິດຮອດເດ້. ເຮົາກໍຢູ່ນີ້ໄດ້ 7 ເດືອນມື້ນີ້ພີ່ນ້ອງ ຢູ່ໄດ້ 7 ເດືອນ ກໍເປີດນ້ຳເປັນມື້ສຸດທ້າຍແລ້ວມື້ນີ້ ກໍກັບໄປຫາພໍ່ຫາແມ່ເດ້ ໄປຢູ່ກັບຄອບຄົວເນາະ. ເປີດນ້ຳຕົ້ນທຸລຽນ ຄິດຮອດຢູ່ໃນສວນ ເບິ່ງບັນຍາກາດທີ່ເຮົາປູກນີ້ ໂອ້ ໝາກເຜັດ ມັນຕົ້ນ ມັນຕົ້ນ ໂທ້ ຄິດຮອດ ຄິດຮອດ ຄິດຮອດເດ້. ບໍ່ຢາກຈະ ບໍ່ຢາກຊິກັບເລີຍ ແຕ່ວ່າກໍຈຳເປັນ ມີທຸລະຢູ່ບ້ານເນາະພີ່ນ້ອງ. ບັນຍາກາດເຮົາຫາກະກຽມເຄື່ອງຢູ່ເຮືອນຢູ່ຊານ. ແລ້ວເຮົາກໍຈະໄດ້ພໍ້ກັນຢູ່ລາວເດີ. ຖ້າມີໂອກາດມື້ໜ້າເຮົາກໍຈະລົງມາຫາເຮັດວຽກຢູ່ຝັ່ງໄທນີ້ເນາະ. ມ່ວນຫຼາຍ ທັງລາວກໍມ່ວນ ທັງໄທກໍມ່ວນ. ບັນຍາກາດຢູ່ໃນສວນ ຖ່າຍບັນຍາກາດໃຫ້ທ່ານຊົມເບິ່ງ. ມື້ໜ້າເຮົາກໍເປັນທີ່ລະນຶກເນາະ. ບາງທີກໍມີໂອກາດມາຢູ່ໃນສວນອີກ. ໂອ້ ຕົ້ນທຸລຽນກໍໃຫຍ່ເດ້. ຕອນມານີ້ ນີ້ຢູ່ສ່ຳນີ້ ສ່ຳນີ້ ສ່ຳນີ້. ດຽວນີ້ກໍກຳລັງໃຈເດີ. ຈຸດນີ້ຍັງບໍ່ເປີດເທື່ອ ດຽວກໍຮອດແລ້ວ. ບັນຍາກາດຕອນແລງພີ່ນ້ອງເດີ ຕອນແລງຖ່າຍຮູບ ເພາະວ່າເຮົາຈະເມືອເຮືອນເນາະ ກັບບ້ານກັບຊ່ອງເຮົາເດີ. ນີ້ບັນຍາກາດຕອນແລງນີ້ ໂອ້ ຄິດຮອດເດ້ ຄິດຮອດສວນ ຄິດຮອດເຮືອນເຈົ້ານາຍເນາະ. ບັນຍາກາດເກັບເຄື່ອງເກັບຂອງໝົດ ລອບໆບ້ານ ຂອງຄົນຢາກກັບບ້ານ ພີ່ນ້ອງເອີຍ. ບໍ່ຫິວເຂົ້າ ບໍ່ຫິວນ້ຳເລີຍ ຢາກກິນເຂົ້າ ຢາກກັບບ້ານແຮງ ເຂົ້ານ້ຳກໍບໍ່ຢາກກິນເລີຍ.